ເຮົາຊິປະກອບອັນໃດອັນໜຶ່ງ ເຮັດອາຊີບອັນໃດອັນໜຶ່ງ ເຮົາຕ້ອງມີຄວາມເຊື່ອໝັ້ນວ່າ ເຮົາໄປເຮັດໃສ ເຮົາກໍຕ້ອງມີຄວາມມຸ່ງໝັ້ນກ່ອນ ກ້າເຮັດກ່ອນຈຶ່ງເຂົ້າໄປຫາເພິ່ນໄດ້ນະ. ເຈົ້າ ຂ້າພະເຈົ້າເອງແມ່ນຊື່ສຸທິນເນາະ ເປັນເຈົ້າຂອງຮ້ານຕັດຜົມສະປອດບາເບີ. ພວກເຮົາເລີ່ມດຳເນີນມາກະແມ່ນເກືອບເຂົ້າ 4 ປີລະ. ເຮົາກະເປັນຊ່າງຕັດຜົມ ແຕ່ວ່າເຮົານີ້ໄປຕັດເປັນລູກຈ້າງເຂົາ ຕັດເປັນລູກຈ້າງຢູ່ສະຖານທີ່ຢູ່ດົງປະລານ. ອັນນີ້ກໍບໍ່ແມ່ນວ່າຄິດ ກ່ອນອື່ນແມ່ນເຮົາກໍບໍ່ແມ່ນວ່າເຮົາຊິມາເປີດເນາະ ເຮົາກໍເປັນມີຫົວໜ້າເພິ່ນມາເປີດໃຫ້ກ່ອນ ລະຫຼັງຈາກນັ້ນເຮົາກໍໄດ້ມາເຮັດເປັນຊ່າງນຳເພິ່ນນີ້ແຫຼະ. ຫຼັງຈາກນັ້ນເພິ່ນກໍຄົນຄາວຽກຄາງານ ເພິ່ນກໍໄດ້ມອບໝາຍຮ້ານໃຫ້ເບິ່ງ ໃຫ້ເບິ່ງໃຫ້ແຍງ ແລະເພິ່ນກໍມີຄວາມເຊື່ອຖືເຊື່ອໝັ້ນ ເພິ່ນກໍເລີຍມອບໃຫ້. ຫຼັງຈາກນັ້ນກໍເຮັດໄດ້ໄລຍະໜຶ່ງ ເພິ່ນກໍເລີຍມອບໃຫ້ເຮົາເປັນໃສ່ຊື່ເຮົາເລີຍ ເຮົາກໍບໍລິຫານເລີຍ. ອັນນີ້ອາຊີບຕັດຜົມເຮົານີ້ຈະບໍ່ຄ່ອຍ ຢູ່ລາວເຮົາຈະບໍ່ຄ່ອຍມີໂຮງຮຽນດອກ. ອັນນີ້ແມ່ນເຮົາຮຽນນຳອ້າຍ ຜູ້ເປັນອ້າຍ ລາວເຄີຍເປັນຊ່າງກ່ອນ ແລ້ວເຮົາໄປຮຽນນຳເພິ່ນດອກ ພໍໄດ້ລ້ຽງຊີບເນາະ. ອາຊີບນີ້ຮຽນຕັດຜົມນີ້ລ້ຽງຊີບ ພໍລ້ຽງຊີບໄດ້. ຄືໄທເຮົາເຈົ້າຂ້ອຍແລ້ວຂຶ້ນມານັ່ງຕັ່ງນີ້ ຊ່າງຈັບຕົງເດີບໍ່ເປັນ ກໍບໍ່ຢາກສ່ຽງແລ້ວ. ອາຊີບນີ້ມັນໝາຍຄວາມວ່າ ອາຊີບແບບຄືວ່າຢາກເບິ່ງຄືງ່າຍ ຫາກຍາກເດ້ ຕ້ອງມີປະສົບການທີ່ວ່າເຮັດໄດ້ໝົດ ແລ້ວຈຶ່ງມາປະກອບໄດ້. ເຮົາຊິປະກອບອັນໃດອັນໜຶ່ງ ເຮັດອາຊີບອັນໃດອັນໜຶ່ງ ເຮົາຕ້ອງມີຄວາມເຊື່ອໝັ້ນວ່າ ເຮົາໄປເຮັດໃສ ເຮົາກໍຕ້ອງມີຄວາມມຸ່ງໝັ້ນກ່ອນ ກ້າເຮັດກ່ອນຈຶ່ງເຂົ້າໄປຫາເພິ່ນໄດ້ນະ. ໜຶ່ງແມ່ນຈຸດປະສົງຂອງອາຊີບຕັດຜົມແມ່ນເຮົາຈະລົງທຶນບໍ່ຫຼາຍ ຂໍພຽງເຮົາໄດ້ສະຖານທີ່ ສະຖານທີ່ທີ່ເຮົາກະວ່າເຮົາເຮັດໄດ້ ແມ່ນເຮົາບໍ່ໄດ້ລົງທຶນຫຼາຍ ເຮົາລົງພຽງບາດດຽວ ບໍ່ຫຼາຍ ເຄື່ອງໃຊ້ຂອງສອຍຫັ້ນນະ ກະພໍໄດ້ຢູ່ໄດ້. ຮ້ານເຮົານີ້ແມ່ນຕັ້ງຢູ່ຕໍ່ໜ້າສວນສັດສາດສິງຫາ ຂ້າງໂຮງພິມສັນຕິພາບນີ້ແຫຼະ. ໂທຫາເບີໂດຍຕົງເຮົາກໍໄດ້ 55647555 29103 555.